ສະບາຍດີ, ມາພົບກັບຮັ່ງມີອີກແລ້ວ. ໃນຄັ້ງນີ້ ຮັ່ງມີຈະນຳພາທ່ານມາຮູ້ຈັກກັບທາງມາຂອງຊັບ. ຫຼາຍໆທ່ານອາດມີຄວາມໃຝ່ຝັນ ຢາກມີເຮືອນຫຼັງໃຫຍ່, ມີລົດລາຄາແພງໆຂີ່, ມີເງິນເຫຼືອໃຊ້ຈ່າຍໃນຊີວິດປະຈຳວັນ ຫຼື ມີເງິນທຶນເພື່ອການສຶກສາທີ່ດີໃຫ້ກັບລູກຫຼານໃນອະນາຄົດ, ພ້ອມທັງຢາກໃຊ້ຊີວິດຢ່າງສຸກສະບາຍພາຍຫຼັງບຳນານ. ຄວາມຝັນເຫຼົ່ານັ້ນຈະເປັນຈິງໄດ້ບໍ່ຍາກ ຖ້າຫາກທ່ານຮູ້ຈັກທີ່ມາຂອງຄວາມອຸດົມຮັ່ງມີ, ເຊິ່ງນັ້ນກໍຄືໂຕຂອງທ່ານເອງ. ກ່ອນທີ່ຄົນຜູ້ໜຶ່ງຈະກາຍເປັນຄົນທີ່ອຸດົມຮັ່ງມີໄດ້ນັ້ນ, ແມ່ນມີແນວທາງໃນການພັດທະນາຕົນເອງດັ່ງນີ້. ທ່ານຄວນສ້າງຕົນເອງໃຫ້ເປັນຜູ້ທີ່ມີສິລະປະ ແລະ ມີຄວາມຊຳນິຊຳນານໃນວິຊາສະເພາະ. ຄົນທີ່ຮັ່ງມີສ່ວນໃຫຍ່ມັກຈະເປັນຄົນທີ່ສະຫຼາດ, ມີໄຫວພິບ ແລະ ຊ່າງສັງເກດ ຫຼື ໂດຍລວມເອີ້ນວ່າເກັ່ງ. ແຕ່ຄວາມໝາຍຂອງຄຳວ່າເກັ່ງໃນທີ່ນີ້ ບໍ່ໄດ້ໝາຍເຖິງຮຽນເກັ່ງພຽງຢ່າງດຽວ, ແຕ່ໝາຍເຖິງຜູ້ທີ່ສາມາດຄົ້ນພົບຄວາມສາມາດພິເສດ ແລະ ພອນສະຫວັນຂອງຕົນເອງ, ພ້ອມທັງຮູ້ໝູນໃຊ້ຄວາມສາມາດເຫຼົ່ານັ້ນໃຫ້ເກີດປະໂຫຍດໄດ້. ຍົກຕົວຢ່າງເຊັ່ນ ທ່ານ ບິວ ເກດ ໜຶ່ງໃນຜູ້ກໍ່ຕັ້ງ Microsoft. ທ່ານເປັນມະຫາເສດຖີອັນດັບຕົ້ນໆຂອງໂລກທີ່ບໍ່ໄດ້ຮຽນຈົບມະຫາວິທະຍາໄລ, ແຕ່ຍ້ອນທ່ານມີສິລະປະ ແລະ ມີຄວາມຊຳນິຊຳນານໃນວຽກງານໄອທີ ເຮັດໃຫ້ທ່ານສາມາດສ້າງນະວັດຕະກຳໃໝ່ໆອອກມາຮັບໃຊ້ສັງຄົມ ຈົນກາຍເປັນຜູ້ທີ່ອຸດົມຮັ່ງມີໄດ້. ຫຼືຈະເປັນຜູ້ກໍ່ຕັ້ງ Facebook ທ່ານ ມາກ ຊັກເຄີເບີກ. ປັດຈຸບັນເພິ່ນກໍກາຍເປັນມະຫາເສດຖີອາຍຸນ້ອຍທີ່ສຸດໃນໂລກອີກຜູ້ໜຶ່ງ, ຍ້ອນຄວາມມັກຮັກສ່ວນໂຕໃນການສ້າງສີສັນສິ່ງໃໝ່ໆໃນໂລກສັງຄົມອິນເຕີເນັດ. ບາງທ່ານອາດສົງໄສວ່າ ຜູ້ທີ່ຈະມີສິລະປະ ຫຼື ມີຄວາມຊຳນິຊຳນານ ຈະຕ້ອງມີຄຸນສົມບັດອັນໃດແດ່? ຄຳຕອບກໍຄື, ໜຶ່ງ, ຕ້ອງເປັນຜູ້ທີ່ມີຄວາມພໍໃຈ, ອົດທົນ, ຈົດຈ່ອ ແລະ ໃຊ້ປັນຍາໄຕ່ຕອງຄົ້ນຄວ້າຫາສາເຫດ ເພື່ອປະເມີນຜົນສິ່ງທີ່ຕົວເອງເລືອກເອົາມາເປັນອາຊີບ. ສອງ, ຕ້ອງຝຶກຝົນຕົນເອງໃຫ້ເປັນຄົນຊ່າງສັງເກດ, ໃຫ້ສັງເກດເບິ່ງວ່າຄົນອື່ນເຮັດແນວໃດ ແລ້ວມາສົມທຽບກັບຕົນເອງວ່າສິ່ງທີ່ຕົວເອງເຮັດນັ້ນເປັນແນວໃດ. ສາມ, ຕ້ອງຮຽນຮູ້ຈາກຜູ້ທີ່ມີປະສົບການ ເພື່ອຂໍຄຳແນະນຳ ຫຼື ເພື່ອຝຶກຫັດກັບເພິ່ນ. ແລະ ສຸດທ້າຍ, ຕ້ອງໝັ່ນປະຕິບັດວຽກທີ່ເຮັດນັ້ນຢູ່ສະເໝີ ເພື່ອໃຫ້ເກີດຄວາມຊຳນານ. ດັ່ງນັ້ນ, ການກຽມຄວາມພ້ອມໃນການສ້າງຄວາມອຸດົມຮັ່ງມີຂັ້ນທຳອິດ, ທ່ານຕ້ອງສ້າງຕົນເອງໃຫ້ມີຄວາມຊຳນິຊຳນານໃນດ້ານໃດດ້ານໜຶ່ງຢ່າງແທ້ຈິງ ແລະ ໃຫ້ຈື່ໄວ້ວ່າຄວາມຮູ້ຄວາມສາມາດເປັນຕົ້ນທຶນສູ່ຄວາມອຸດົມຮັ່ງມີທີ່ມີຄ່າທີ່ສຸດ. ນອກນັ້ນ, ທາງມາຂອງຊັບ ຫຼື ຄວາມອຸດົມຮັ່ງມີ ຍັງເກີດມາຈາກການມີທີ່ປຶກສາທີ່ດີ, ໝາຍເຖິງມີໝູ່ເພື່ອນມິດສະຫາຍທີ່ດີ ທີ່ໃຫ້ຄຳແນະນຳ ແລະ ນຳພາໄປພົບແຕ່ສິ່ງທີ່ດີ, ບໍ່ພາກັນໄປມົ້ວສຸມອະບາຍະມຸກ, ໃຊ້ເງິນຄຳແບບຟຸມເຟືອຍໂດຍບໍ່ຈຳເປັນ ແລະ ບໍ່ມີປະໂຫຍດ. ອະບາຍະມຸກທີ່ເປັນຫົນທາງແຫ່ງຄວາມເສື່ອມແມ່ນມີດັ່ງນີ້: ໜຶ່ງ, ມັກດື່ມນ້ຳເມົາ. ສອງ, ມັກທ່ຽວຍາມວິການ. ສາມ, ມັກເບິ່ງການລະຫຼິ້ນ. ສີ່, ມັກການພະນັນ. ຫ້າ, ມັກຄົບມິດຊົ່ວ. ຫົກ, ມັກກຽດຄ້ານການງານ. ທາງທັງຫົກເສັ້ນນີ້ເປັນທາງເສື່ອມສູ່ຄວາມຫາຍະນະ, ເສື່ອມລາບ, ເສື່ອມຍົດ, ເສື່ອມຊັບ, ເປັນເສັ້ນທາງສູ່ຄວາມທຸກ, ຄວາມຈິບຫາຍ, ນຳຄວາມເດືອດຮ້ອນແກ່ຕົນເອງ ແລະ ຜູ້ອື່ນໃນສັງຄົມອີກດ້ວຍ. ຫຼັງຈາກສ້າງຕົນເອງໃຫ້ມີຄວາມຊຳນິຊຳນານ ແລະ ມີໝູ່ເພື່ອນທີ່ດີແລ້ວ, ສິ່ງໜຶ່ງທີ່ຂາດບໍ່ໄດ້ກໍຄືຄວາມມີວິໄນ. ທ່ານຕ້ອງຈັດລະບຽບຊີວິດ ແລະ ວາງແຜນການນຳໃຊ້ເງິນເປັນຢ່າງດີ ເພື່ອບໍ່ໃຫ້ມີການຮົ່ວໄຫຼ. ຕ້ອງມີສະຕິລະມັດລະວັງໃນການໃຊ້ຈ່າຍ, ຕ້ອງຮູ້ອົດທົນ ແລະ ຫັກຫ້າມໃຈໃນການໃຊ້ຈ່າຍທີ່ບໍ່ຈຳເປັນ. ສະຫຼຸບລວມແລ້ວ, ທາງມາຂອງຊັບ ຫຼື ຄວາມອຸດົມຮັ່ງມີຂອງຄົນເຮົານັ້ນ ແມ່ນບໍ່ໄດ້ມາຈາກໂຊກຊະຕາ ຫຼື ບຸນວາສະໜາແຕ່ຢ່າງໃດ, ແຕ່ມັນຂຶ້ນກັບສະຕິປັນຍາ ແລະ ຄວາມດຸໝັ່ນ, ບວກກັບການເອົາຊະນະກັບສະພາບແວດລ້ອມອ້ອມຂ້າງ ແລະ ຄວາມມີວິໄນໃນການໃຊ້ຈ່າຍຂອງຄົນເຮົານັ້ນເອງ. ທັງໝົດທີ່ກ່າວມານັ້ນ ເປັນພຽງສ່ວນໜຶ່ງທີ່ຄັດມາຈາກປຶ້ມ ເປີດໂລກແຫ່ງການລົງທຶນ ຕອນ ເສັ້ນທາງສູ່ຄວາມອຸດົມຮັ່ງມີ. ສຳລັບທ່ານໃດທີ່ມີຄວາມສົນໃຈຢາກສຶກສາຂັ້ນຕອນ ແລະ ວິທີການລະອຽດໃນການສ້າງຄວາມອຸດົມຮັ່ງມີໃຫ້ເກີດຂຶ້ນກັບຕົວເອງນັ້ນ, ແມ່ນສາມາດອ່ານເບິ່ງຂໍ້ມູນເພີ່ມຕື່ມໄດ້ໃນປຶ້ມເຫຼັ້ມດັ່ງກ່າວ. ແລ້ວພົບກັບຮັ່ງມີໄດ້ໃໝ່ໃນຕອນຕໍ່ໄປ. ຂໍຂອບໃຈ.